ນາະທ່ານຜູ້ຊົມ ອັນນີ້ບັນຍາກາດຍາມເຊົ້າເນາະ. ຕື່ນເຊົ້າມາເນາະທ່ານຜູ້ຊົມ ສາວແຄນຊິພາມາເບິ່ງ ພາມາເບິ່ງບັນຍາກາດຍາມເຊົ້າ ເຮັດຈັ່ງໃດໃຫ້ອົບອຸ່ນເນາະ. ຢູ່ບ້ານສາວແຄນເຂົາເຈົ້າຊິເປັນແບບ ດຽວໄປເບິ່ງກັນເລີຍເນາະ ບໍ່ເວົ້າຫຼາຍຍາຍຫ້າງ. ນີ້ ເບິ່ງບ່າວທຸງກໍພໍແລ້ວເຮີ້ຍ. ເປັນຈັ່ງໃດ ຄືນັ່ງເຝົ້າຜິງໄຟຄັກແທ້? ໜາວ ໜາວ. ບ່າວທຸງກໍບໍ່ໜີຈາກຜິງໄຟເລີຍທ່ານຜູ້ຊົມ ໜາວແຮງເນາະ. ດຽວໄປເບິ່ງເນາະ ໄປເບິ່ງຜູ້ເຖົ້າເຂົາເຈົ້າເຮັດແນວໃດ ໄປເບິ່ງກັນເລີຍ. ນີ້ນະທ່ານຜູ້ຊົມ ບັນຍາກາດບ້ານສາວແຄນກໍໜາວແດ່ເນາະ ກໍຊິຜິງໄຟຢູ່ຊີ້ແຫຼະ. ແມ່ ນີ້ແມ່ຂອງສາວແຄນ ໜາວບໍ່? ໜາວ ໜາວຂະໜາດເນາະ. ອັນນັ້ນແມ່ຂອງສາວແຊວ. ໜາວແລ້ວ ບໍ່ໄດ້ປັນ. ຢູ່ຝັ່ງລາວໜາວແຮງເນາະທ່ານຜູ້ຊົມ ຍາມເຊົ້າກໍຊິຜິງໄຟຊີ້ແຫຼະ ຕັ້ງແຕ່ຕີ 3 ພຸ້ນ ຜິງໄຟ ນອນກໍບໍ່ຫຼັບເນາະ ແຈ້ງເຢັນ. ອໍ ໜາວແຮງ. ໜາວເຢັນເນາະ ນອນບໍ່ຫຼັບ ຕ້ອງຕື່ນມາຜິງໄຟທ່ານຜູ້ຊົມ. ດຽວສາວແຄນຊິພາໄປເບິ່ງເນາະ ມີຈັກກອງໄຟແດ່. ພຸ້ນເນາະ ຢູ່ພຸ້ນນຳກອງໜຶ່ງທ່ານຜູ້ຊົມ. ເຂົາເຈົ້າຊິຜິງໄຟ ບັນຍາກາດຍາມເຊົ້າຊີ້ເນາະ. ໄປ ສາວແຄນພາໄປເບິ່ງ ມີອີກ ຍັງບໍ່ທັນໝົດ. ນີ້ເນາະທ່ານຜູ້ຊົມ ມີອີກກອງໜຶ່ງ ແຕ່ວ່າທາງນີ້ກໍຊິມືດແດ່ເນາະ ເພາະວ່າມີແຕ່ຕົ້ນໄມ້. ບັນຍາກາດຍາມໜາວເນາະ ບ້ານສາວແຄນໜາວ. ນີ້ເນາະທ່ານຜູ້ຊົມ ຕອນນີ້ກໍແຈ້ງລະ. ສາວແຄນ ແຕ່ກ່ອນສາວແຄນກໍຜິງແດ່ນີ້ແຫຼະທ່ານຜູ້ຊົມ ດຽວນີ້ສາວແຄນບໍ່ຜິງລະ. ໄກ່ກໍໜາວນຳອີກທ່ານຜູ້ຊົມ ໄກ່ກໍຊິມາຜິງໄຟ. ບາງທີກະມີໝາຫຼືແມວມາຜິງໄຟນຳເດີທ່ານຜູ້ຊົມ. ມານັ່ງຂ້າງກອງຜິງໄຟກໍອຸ່ນໆ. ແມ່ໃຫຍ່ຂອງສາວແຊວເດ້ ເພິ່ນກໍເບິ່ງເຫັນແມ່ໃຫຍ່ເພິ່ນແລ້ວບັດນີ້. ເພິ່ນຊິເຫັນຢູ່ບໍ່ ຄັນເພິ່ນຫຼິ້ນໂທລະສັບ. ໂອ້ ດຽວຊິໄດ້ລອງຮອດສວນແລ້ວບັດນີ້. ບໍ່ ນາງເພິ່ນເວົ້າ ເອົາເດ້ ໄປເຕົາແຂງຝາຍພຸ້ນໂຕ ກະໂຮມໆ ໂຕ ມັນເຖົ້າເຂົ້ານັ້ນນະ. ອັນນີ້ເຂົາເວົ້າວ່າອີ່ຫຍັງ ຜິງໄຟພາສາສ່ວຍນີ້? ເຂົາເວົ້າວ່າຫຍັງພໍ່ລຸງ? ແຮງອູ ແຮງອູ ແຮງອູເນາະທ່ານຜູ້ຊົມ ກໍຄືຜິງໄຟ. ແຮງອູ ແຮງອູ ພາສາສ່ວຍ. ແປກໍບໍ່ໄດ້. ໜາວກໍແປວ່າສະກໍ. ໜາວກໍຄືວ່າສະກໍນະທ່ານຜູ້ຊົມ. ລົດຜູ້ໃດ ແປລົດເຈົ້າ ລົດອີໂວ. ໄປ ໄປ ໄປ. ໄອ້ໝໍລົງນຳຫົດບັກພິກ ແຕ່ມັນແລກຈະຫົດຢາ. ກິນເຂົ້າເດ້ ກິນເຂົ້າ ເຂົາວ່າຫຍັງ? ຈາດອຍ ຈາດອຍ. ຄັນຜ້າໃສ່ຫົວທີ. ກິນນ້ຳເດ້ແມ່? ກິນນ້ຳງອດດ້າ. ງອດດ້າເນາະ. ເວົ້າໃສ່ໜ້າກູ ເນາະ ຖ້າຊິເວົ້າສ່ວຍກໍເວົ້າປະມານນີ້ແຫຼະ. ເປັດເດ້ ເຂົາວ່າເປັດເອີ້ນວ່າຫຍັງ? ເປັດ ທ່າ ທ່າ ທ່າເນາະ. ໄກ່ເດ້? ລວຍ. ໄກ່ເອີ້ນວ່າລວຍເນາະທ່ານຜູ້ຊົມ. ໄກ່ຄັນຜ້າມາຫົວ. ເຂົາກໍມາເບິ່ງ. ແຈ້ງແລ້ວໄດ໋ບັດນີ້. ດຽວກະບັນຍາກາດຍາມເຊົ້າເນາະ ດຽວກະຄູບາກະຊິບິນທະບາດທ່ານຜູ້ຊົມ. ສາວແຄນກະຊິອັດຄລິບໃຫ້ເບິ່ງເນາະ. ເອົາບັກຊຽງຝາກສົ່ງແມ່ລຸງແດ່ ຂາເຄິ່ງໄດ້ເລີຍ. ໂອ້ຍ ຍາມໜາວຊິນຸ່ງສົ້ງຂາສັ້ນຫຍັງ ນຸ່ງຂາຍາວໂລດແຫຼະເນາະ. ເວົ້າລາຂາຍາວ ມັນຊິນຸ່ງສົ້ງຂາເຄິ່ງນີ້ ພໍໄດ້ນຸ່ງ. ພໍ່ໃຫຍ່ສາວແຊວເຮັດຄັກອີ່ຫຼີພຸ້ນນະ ໄຕ່ໂຄມລົງມາຜິງໄຟທ່ານຜູ້ຊົມ. ມັນໃຫ້ເງິນໄດ້ເລີຍ ເຈົ້າລະບໍ່ໃຫ້ ບໍ່ໄປຈະໄດ້ ມັນໃຫ້ເຈົ້າເປັນເທົ່າໃດ? ພຽງມາຫາພໍ່ລຸງເງິນຊື້ກາເຟ ລາວໃຫ້ແຕ່ສາມ ປູນເນາະ ແຖວພຸ້ນກະຊິມີອີກ ມີແຕ່ເຂົາເຈົ້າຜິງໄຟເປັນກອງເປັນກອງເນາະ ຊິແນມໄປ ເຫັນແຕ່ຄວັນຢູ່ເນາະ. ໄປ ບັດນີ້ສາວແຄນກະ ອັນນີ້ເຮືອນຂອງສາວແຄນເອງເນາະ ສາວແຄນກະຊິມາໃສ່ບາດເນາະ ທ່ານຜູ້ຊົມ ໃສ່ບາດທາງ ຄູ ຄູບາໃສ່ບາດຍາມເຊົ້າເນາະ ດຽວມາເບິ່ງກັນເລີຍ. ຕອນນີ້ອີ່ແມ່ກໍລໍໃສ່ບາດຢູ່ ອີ່ແມ່ລາວຊິໃສ່ບາດ ສາວແຂກກໍບໍ່ໄດ້ໃສ່ ຊິອັດຄລິບໃຫ້ທ່ານຜູ້ຊົມເບິ່ງເນາະ. ນີ້ເນາະທ່ານຜູ້ຊົມ ຖ້າຜູ້ຊາຍບາງຄົນກໍຢືນ ບາງຄົນກໍເຂົາເຈົ້າກໍບໍ່ຢືນເນາະ. ຜູ້ຊິເປັນແມ່ສາວແຂກ ຜ້າສີຟ້າເນາະ. ແຕ່ວ່າຄົນເຂົາເຈົ້າບໍ່ຄ່ອຍຫຼາຍປານໃດເນາະ. ບາງມື້ກໍຫຼາຍແຖວຖະໜົນຈົນສຸດເລີຍເນາະ ມື້ນີ້ບໍ່ຄ່ອຍຫຼາຍປານໃດ. ນີ້ ດຽວເບິ່ງໃກ້ໆເລີຍເນາະ ສາວແຂກຊິເອົາ ນີ້ກໍໃສ່ບາດ ແລ້ວແຕ່ ຫຼືວ່າເຮົາຊິຊື້ຂະໜົມເຂົ້າຕົ້ມໃສ່ກໍໄດ້ເນາະ. ສ່ວນມາກເຂົາເຈົ້າຊິໃສ່ເຂົ້າເປົ່າໆ ບ້ານສາວແຂກປະເພນີນີ້ເນາະ ບາງທີກະຈົວກະສາມອົງ. ເນາະ ຄູບາເຂົາເຈົ້າກໍຊິເທດ. ນີ້ເນາະ ວັດກໍຢູ່ໃກ້ໆ. ສາວແຂກໃຫ້ເບິ່ງຄລິບໃສ່ບາດຍາມເຊົ້າເລີຍເນາະ ໃສ່ບາດປະມານຊ່ວງ 6 ໂມງເນາະ ເຮົາໃສ່ແລ້ວແຕ່ ຫຼືວ່າຊິເອົາເຂົ້າ ຊິເອົາຂະໜົມ ຊິເອົາຜົນລະໄມ້ອີ່ຫຍັງກໍໄດ້ເນາະ. ສ່ວນມາກຢູ່ບ້ານສາວແຂກກໍຊິເອົາແຕ່ເຂົ້າເນາະ ເຂົ້າກະແລ້ວແຕ່ຄູບາມາຫຼາຍ ເຮົາກໍໃສ່ຫຼາຍເນາະ ໃສ່ກະໃສ່ປະມານກ້ອນໜຶ່ງ ກ້ອນໜຶ່ງຫັ້ນແຫຼະເນາະ ກໍເຮັດເປັນກ້ອນໆ. ນີ້ຕອນນີ້ນະທ່ານຜູ້ຊົມ ຕອນນີ້ບ່າວທຸງຍັງບໍ່ທັນອອກຈາກຜິງໄຟຢູ່ເນາະ ໜ້າຕາກໍແຕກໆ ຍາມໜາວ ສາວແຂກກໍໜາວ ມືກໍເຢັນໆ ເຢັນເນາະ ເພິ່ນວ່າມືສາວແຂກເຢັນແຮງເນາະ. ເບິ່ງເພິ່ນ ຜິງຍັງບໍ່ທັນອອກຢູ່ເນາະ ເຂົ້າກໍສຸກເປັນທີ່ຮຽບຮ້ອຍລະ ຈັ່ງໃສ່ບາດນະ. ບ່າວທຸງກໍຍັງບໍ່ທັນເຊົາໜາວຢູ່ບໍ່ນີ້? ໂອ້ ຍັງ ຍັງ ໜາວຄັກອີ່ຫຼີເນາະ ໜາວອີ່ຫຼີທ່ານຜູ້ຊົມ. ຢູ່ບ້ານບ່າວທຸງວ່າໜາວຍັງບໍ່ໜາວເທົ່າບ້ານສາວແຂກໃດ ເພາະວ່າບ້ານບ່າວທຸງຫັ້ນຢູ່ໃກ້ທະເລເນາະ ໃກ້ ໂອ້ ໃກ້ທະເລ ຂໍໂທດຂໍອະໄພ ໃກ້ນ້ຳຂອງ ອອກແຕ່ທະເລ ສົງໄສຢາກໄປທ່ຽວທະເລແຮງເລີຍ ສາວແຂກກໍໄດ້ເນາະ. ຢູ່ໃກ້ແມ່ນ້ຳຂອງ ແລ້ວກໍຊິມີຄື້ນແບບລົມແຮງເນາະ ແຕ່ກໍບໍ່ຄ່ອຍໜາວເທົ່າບ້ານສາວແຂກ ບ້ານສາວແຂກບໍ່ມີລົມ ບໍ່ມີລົມເດ້ທ່ານຜູ້ຊົມ ບໍ່ມີລົມ ແຕ່ວ່າເຢັນເນາະ ແບບເຢັນຈົນຮອດກະດູກຊະ ເອົາງ່າຍໆ ແບບເຢັນເນາະ. ຜູ້ເຖົ້າເຂົາເຈົ້າກໍນອນບໍ່ຫຼັບ ຕ້ອງລຸກຜິງໄຟແຕ່ເດິກແຕ່ເຊົ້າ ຄືແບບໃຫ້ເຫັນຫັ້ນແຫຼະເນາະ. ເຢັນແບບເຢັນເປັນຕາໜ່າຍອີ່ຫຼີທ່ານຜູ້ຊົມ. ບາງມື້ສາວແຂກກະບໍ່ຢາກອາບຮອດນ້ຳ ສ່ວນມາກກະອາບເທື່ອດຽວເນາະ ອາບແຕ່ຕອນແລງ. ປົກກະຕິກະຖ້າເປັນອາກາດຮ້ອນ ສາວແຂກກະຊິອາບຍາມເຊົ້ານ້ຳ ແຕ່ສາວແຂກບໍ່ອາບແລ້ວ ອາບບໍ່ໄດ້ເນາະ ອາບແລ້ວກະແບບໜາວອີ່ຫຼີ ຄາງກະສັ່ນທ່ານຜູ້ຊົມ ຄາງກະດັບກັນ. ໂອ້ຍ ໄຟເພິ່ນຄືແຕກແຮງແທ້ເຮີ້ຍ ແຕ່ຢ້ານ ຄາງກະດັບກັນ ບາງເທື່ອກະຢູ່ຊື່ໆກະແບບກັດລີ້ນເຈົ້າຂອງເນາະ ມັນແບບໜາວແຮງຫັ້ນ. ຄິດອັນນີ້ຄາງມັນກະສັ່ນອືດໆ ໜາວໆ. ໂອ້ຍ ມັນໄປແຕກຄັກແທ້ ຢ້ານນະ ໄຟແຕກຄັກແທ້ພຸ້ນທ່ານຜູ້ຊົມ ໄຟ. ອູ້ຍ ຖ່ານກ້າເນາະ ໄຟເພິ່ນກະແຕກແຮງຂະໜາດ. ຜູ້ໃດກະຖາມເຂົ້າມາຫຼາຍວ່າສາວແຂກຊິໄປກຸງເທບຢູ່ບໍ່ເນາະ ຫຼືວ່າບໍ່ໄດ້ໄປ. ສາວແຂກກະໃຫ້ຄຳຕອບບໍ່ທັນໄດ້ທ່ານຜູ້ຊົມ. ອີກໃຈໜຶ່ງກະຢາກໄປ ຢາກໄປ ອີກໃຈໜຶ່ງກະບໍ່ມີເງິນເນາະ ສາວແຂກກະບໍ່ທັນມີເງິນໄປເລີຍ. ຢາກໄປຢູ່ແຕ່ບໍ່ທັນມີເງິນ. ໂອ້ຍ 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 ສຽວ ສຽວ. ແລ້ວເຂົາເຈົ້າຖາມເຂົ້າມາວ່າບ່າວທຸງຢູ່ເມືອງອີ່ຫຍັງຫັ້ນເນາະ. ໃຫ້ບ່າວທຸງຕອບເອງຊະເນາະ. ເມືອງໂພນທອງ. ເມືອງອີ່ຫຍັງ ເວົ້າດັງແດ່. ເມືອງໂພນທອງ ແຂວງຈຳປາສັກ. ເມືອງໂພນທອງ ແຂວງຈຳປາສັກເນາະ ທ່ານຜູ້ຊົມ ບ່າວທຸງ. ຈະໄດ້ຢູ່ບ້ານຂ້ອຍ ສາວແຂກກໍບໍ່ເຄີຍຖາມເພິ່ນເນາະ ຈະໄດ້ຢູ່ບ້ານຂ້ອຍມ່ວນຢູ່ບໍ່? ມ່ວນຢູ່. ເອົາເຕົາປູນມາທາງນີ້ຕິ ທ່ານຜູ້ຊົມເຫັນໜ້າແດ່ວ່າຊິເຮັດໜ້າຕາແບບໃດ. ໂອ້ຍ ໜາວສັກແທ້ ໜາວຫຼາຍ. ແດດອອກແລ້ວເນາະ ເວລາແດດອອກ ທ່ານຜູ້ຊົມ ບ້ານສາວແຄກະບໍ່ມີຫຍັງເຮັດເນາະ ບໍ່ມີອາຊີບຄືວ່າຫັ້ນເນາະ ນອກຈາກຫາກິນ ຫາກອມ ຫາຂຽດ ຫຼືວ່າປູກຜັກກິນເອງເນາະ. ແດດອອກແນວນີ້ ເຂົາເຈົ້າກະຊິຄິງແດດຕໍ່ລະຫະ ຫຼັງຈາກຄິງໄຟແລ້ວກະຊິມາຄິງແດດ ຊິເປັນແນວນັ້ນເນາະ. ບາງຄົນເຂົາເຈົ້າກະໄປຫາເຮັດງານຫັ້ນແຫຼະ ບາງຄົນເຂົາເຈົ້າໄປຫາ ແມ່ນ. ເນາະ ແດດມັນອອກ ມັນກະສະທ້ອນເນາະ ທ່ານຜູ້ຊົມ. ສຳລັບຄລິບນີ້ ສາວແຄກໍຊິຂໍຈົບຄລິບເນາະ ທ່ານຜູ້ຊົມ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ເປັນກຳລັງໃຈໃຫ້ສາວແຄເບິ່ງນີ້ເດີ. ໄປແລ້ວຈ້າ ບາຍບາຍ. ຝາກກົດກະດິ່ງໃຫ້ສາວແຄນຳເນາະ ທີ່ບໍ່ພາດຄລິບໃໝ່ໆຂອງສາວແຄ. ໄປແລ້ວຈ້າ.